າຍດີອາຈານ, ຂ້ານ້ອຍຊື່ນາງ ຈັນດີ ສີຊຽງໃໝ່, ມື້ນີ້ຊິມານຳສະເໜີກ່ຽວກັບການສ້າງສື່ການສອນຢູ່ໃນຊັ້ນປະຖົມປີທີ 1 ເຊິ່ງອຸປະກອນຂອງເຮົາຄື ໜຶ່ງ ການເຮັດຮູບຫໍ່ກົມເນາະ, ຮູບຫໍ່ກົມແມ່ນຈະເຮັດດ້ວຍເຈ້ຍ A0 ແລ້ວລະເອົາກາວຕິດທາງໃນ, ສ່ວນທາງນອກແມ່ນຊິເອົາເຈ້ຍສີ ແລ້ວກະສະກອດຕິດ. ຮູບທີສອງແມ່ນຮູບສີ່ແຈສາກ ເຊິ່ງເຮັດດ້ວຍເຈ້ຍແຜ່ນແຂງ, ເຊິ່ງຮູບຫໍ່ກົມ ແລະ ຮູບສີ່ແຈສາກແມ່ນຈະສອນຢູ່ໃນພາກສອນຂອງເລຂາຄະນິດ ຂອງຮູບເລຂາຄະນິດເນາະ. ອຸປະກອນທີສອງແມ່ນການສ້າງບັ້ງຄູນ, ຄືສ້າງບັ້ງຄູນຂອງເຮົາເຮັດ ຄືເອົາມາໃຫ້ເບິ່ງມີແຕ່ຫ້າຂໍ້ ແລ້ວກະມີຄຳຕອບຂອງແຕ່ລະຂໍ້ ຄືສູດບັ້ງຄູນກໍຊິມີຫ້າ ແລ້ວຄຳຕອບກໍຊິມີຫ້າ ເຊິ່ງເຮົາສ້າງດ້ວຍເຈ້ຍແຜ່ນແຂງ ຄືເຈ້ຍສີແດງ ແລ້ວກະເຈ້ຍ A4 ສີແຕ້ມເປັນຕົວເລກ ແລ້ວກະທາສີໃສ່ ແລ້ວກະຕິດກາວ ແລ້ວກະທາຂອບໃສ່ທາງນອກເນາະ. ສຳລັບເຮົາອັນນີ້ການສ້າງສື່ການສອນຂອງຂ້ານ້ອຍກໍເບິດແລ້ວ, ຂໍຂອບໃຈ.